ສະບາຍດີທຸກຄົນ ຕໍ່ຈາກຄລິບທີ່ແລ້ວ ຄລິບນີ້ເນາະ ຄລິບຜ່ານມາ ເຮົາຈະເຂົ້າໄປອັບເດດເຂດກິດບຶງທາດຫຼວງຍາມແລງ ໃນມື້ຝົນໃກ້ຕົກ ຈະເປັນຈັ່ງໃດເນາະ ບໍ່ໄດ້ມາອັບເດດດົນລະ ພາທຸກທ່ານເຂົ້າໄປອັບເດດເບິ່ງບັນຍາກາດໃນມື້ນີ້ເນາະ ມື້ນີ້ເປັນແລງວັນທີ 20 ເນາະ ເດືອນ 4 2025 ມາອັບເດດເບິ່ງເຂດເສດຖະກິດບຶງທາດຫຼວງ ເຂດເມືອງໃໝ່ ຖ້າເພິ່ນເຮັດແລ້ວນີ້ກະເປັນໂສມໜ້າໃໝ່ຂອງນະຄອນຫຼວງວຽງຈັນ ຂອງລາວເຮົາເລີຍແຫຼະ ເພາະວ່າຢູ່ໃນນີ້ມັນເປັນ ມີຕຶກຫຼາຍເນາະ ມີແບບຄອນໂດ ມີສູນການຄ້າ ສູນການ ຫ້ອງປະຊຸມ ໄດ້ລະດັບມາດຕະຖານສາກົນນະ ຖ້າເພິ່ນເຮັດແລ້ວມາຢູ່ໃນເຂດນະ ອັນນີ້ຈະເປັນຕະຫຼາດຫຼັກຊັບລາວ ຕຶກສຳນັກງານຕະຫຼາດຫຼັກຊັບລາວເນາະ ເບື້ອງນີ້ຈະເປັນສູນການຄ້າ ຊຸບເປີບິກຊີ ເປີດ 9 ໂມງ 00 ຕອນເຊົ້າຫາ 22 ໂມງຕອນແລງເນາະ ອັນນີ້ເພິ່ນມີໂມງປິດເປີດ ອັນນີ້ເບື້ອງຕຶກແດງໆ ນີ້ເປັນສູນການຄ້າລາວໄອເຕັກ ຕຶກໃໝ່ເນາະ ຕຶກເກົ່າຈະຢູ່ດ້ານຫຼັງ ບິກຊີ ອັນນີ້ເຮົາບໍ່ໄດ້ເຂົ້າໄປຖ່າຍດົນ ອັນໃນອັບເດດອັນນະ ເບິ່ງຜູ້ຄົນມາດ້ານໃນ ມາເລາະມາຊື້ເຄື່ອງຊື້ຂອງ ສູນການຄ້າໃຫຍ່ໃນວຽງຈັນ ເບິ່ງເນາະ ເຂົ້າໄປທາງໃນເປັນໄອເຕັກ ສູນການຄ້າລາວໄອເຕັກ ດຽວເຮົາໄປເບິ່ງພຸ້ນມື້ນີ້ ໄປເບິ່ງເຂດເສດຖະກິດບຶງທາດຫຼວງ ອັບເດດເບິ່ງ ບໍ່ໄດ້ມາດົນເຕີບລະເນາະ ມາໃນມື້ຟ້າມືດຝົນ ມາໃນມື້ຟ້າຄຶ້ມຝົນ ມັນກໍມີຄົນມາ ແລ່ນມາຍ່າງມາອອກກຳລັງກາຍຢູ່ເນາະ ໜ້າຈະມີຢູ່ ມີຮ້ານຄ້າຄົນຈີນນວດເນາະ ໂອ້ ເຂົາເຈົ້າຂີ່ ບໍ່ໄດ້ຍ່າງໄດ້ຂີ່ ເຂົາເຈົ້າຍັງຈັດງານລ້ຽງຢູ່ ເຂດບ້ານໂພນທັນ ເມືອງໄຊເສດຖາ ເຈົ້າເປີດເພງຈີນ ຮູ້ວ່າຊິຕິດລິຂະສິດຫຼືບໍ່ ພວກນັ້ນເຂດບຶງທາດຫຼວງລະ ດຽວເຂົ້າໄປອັບເດດເບິ່ງເນາະ ໂອ້ ຮ້ານຂາຍລົດ ນີ້ອາພາດເມັນອັນນີ້ ໂດມອນອາພາດເມັນ ສູງຢູ່ເດ້ ສອງ ສີ່ ຫົກ ເຈັດຊັ້ນ ຂ້າມທາງເຂົ້າເບື້ອງນັ້ນເດ້ທຸກຄົນ ຂົວມິດຕະພາບເພິ່ນໄດ້ໄປຊື່ນ ຖ້າເຮົາລ້ຽວຂວາເຂົ້າໄປດົງປະລາ ກຽມແອບຢູ່ເບິ່ງ ລົດມາຫຼາຍ ທາງ ມາລະ ມາລະ ແລ້ວບັດເຮົາເຂົ້າໄປໃນ ຄົນຊິໄລ່ເຮົາບໍ່ ແຕ່ທາງຫຼັງເຮົາມັນມືດຫຼາຍ ໂອ້ ລົດຫຼາຍ ຂໍຂ້າມໄປ ລົດຫຼາຍ ເຂົ້າເບື້ອງນັ້ນເນາະ ລ້ຽວຊ້າຍ ເບິ່ງນັ້ນ ເບິ່ງນັ້ນ ມັນສຸດໄປ ຊິໄດ້ໄປ ວ ເຂດເສດຖະກິດບຶງທາດຫຼວງ ຖະໜົນທາດຫຼວງເນາະ. ໂອ້ ມາມື້ຝົນຕົກ ມື້ຝົນໃກ້ຕົກ. ນີ້ຝົນຫາກະຕົກເຊົາເດ້ ເບິ່ງດິນຍັງຫຼາຍຢູ່ນີ້. ບໍ່ໄດ້ມາດົນເຕີບແລ້ວນີ້. ເຂດເມືອງໃໝ່ທີ່ກຳລັງພັດທະນາໃນວຽງຈັນ. ຖ້າເພິ່ນເຮັດແລ້ວ ແລ້ວແມ່ນເປັນເມືອງທີ່ທັນສະໄໝ. ຢູ່ໃນຈຸດນີ້ມີຄົບໂຮງພະຍາບານ, ໂຮງຮຽນ, ໂຮງໝໍ, ຫ້ອງປະຊຸມລະດັບສາກົນພຸ້ນແຫຼະ, ມາດຕະຖານເລີຍນະ, ຄົບວົງຈອນເລີຍຢູ່ໃນນີ້. ອັນດັບຕົ້ນໆຂອງອາຊຽນເລີຍແຫຼະ. ຫຼາຍຄົນຫຼາຍທ່ານໜ້າຈະຮູ້ຈຸດປະສົງ ຫຼືວ່າການພັດທະນາໃນເຂດນີ້ແລ້ວເນາະ, ເພາະວ່າເພິ່ນເຮັດມານີ້ດົນລະ ຫຼາຍປີລະ. ຫ້າມນຳລົດ 10 ໂຕນຜ່ານເສັ້ນທາງນີ້. ໂອ້ ທາງເສັ້ນນີ້ເພິ່ນ 10 ໂຕນເພິ່ນບໍ່ໃຫ້ຜ່ານ. ຕົວອາຄານບໍ່ໃຫ້ບໍ່. ອັນນີ້ຕັ້ງເຂດນີ້ກຳລັງເຮັດ. ເຮົາເຂົ້າໄປເບິ່ງອັນຕຶກທີ່ເພິ່ນກຳລັງຈະເຮັດ ອັນນະ ສູງທີ່ສຸດໃນວຽງຈັນ ໃນລາວອີກບໍ ຕຶກນີ້ນະ ສູງເດ້. ດຽວໄປເບິ່ງວ່າເພິ່ນເຮັດຈັ່ງໃດ ຈັ່ງໃດລະ. ບໍ່ໄດ້ມາອັບເດດດົນລະ. ນີ້ເຂດເສດຖະກິດບຶງທາດຫຼວງໃນປັດຈຸບັນທຸກຄົນ ເຫັນບໍ່? ຕຶກອາຄານເນາະ. ອັນນີ້ເຮົາເຄີຍຖ່າຍເລື້ອຍໆລະ ນີ້ອ້ອມກອດອາຊີ. ອັນນີ້ສູນການຕະຫຼາດຂອງເພິ່ນກໍຈະຢູ່ເບື້ອງນັ້ນເນາະ. ພະນັກງານຕ້ອນຮັບເຂົາເຈົ້າຢືນຢູ່ເລີຍ. ປ່ຽນດຽວ ໜ້າຈະປ່ຽນກະດຽວ. ມັນເປັນວັດທະນະທຳເຂົາເຈົ້າຂອງຈີນ ເຂົາເຈົ້າຢືນ. ຢືນຕ້ອນຮັບແຂກ. ເຮົາຈະລ້ຽວອັນນີ້ທຸກຄົນ ລ້ຽວຊ້າຍໄປທາງນັ້ນ ໄປເບິ່ງເຂດທີ່ເພິ່ນກຳລັງຈະເຮັດໃໝ່. ຈຶບ ນີ້ ເຂດເສດຖະກິດບຶງທາດຫຼວງໃນປັດຈຸບັນ. ໂອ້ ເບິ່ງຟ້າຝົນມັນມາຊິຮອດເຮົາບໍ່? ນີ້ຂ້າງຫຼັງເຮົາມາປະມານນັ້ນແຫຼະ ອາຄານອາພາດເມັນ. ຂອງ ບໍ່ແມ່ນ ໂຄງການອ້ອມກອດອາຊີ ມີບ່ອນກິລາບ່ອນຫຼິ້ນເນາະ. ນີ້ຕຶກຄອນໂດ ໂຕໄຟຮຸ່ງມັນເປີດແລ້ວໂຕນັ້ນ. ນີ້ແຫຼະທຸກຄົນ ອັນນີ້ເປັນເຂດເສດຖະກິດພິເສດເດ້ ເປັນເຂດເສດຖະກິດຄົນຈີນ ຄືເຂດຊັງຈຽງ. ເຂດຊັງຈຽງເປັນເຂດເສດຖະກິດແບບຄ້າຂາຍແມ່ນຫຍັງຕ່າງໆເນາະ, ແຕ່ວ່າຈຸດນີ້ເປັນເຂດພິເສດເນາະ ເປັນເຂດເສດຖະກິດພິເສດ ເພິ່ນໃສ່ແບບນີ້. ມີຫຼາຍເນາະ ເຂດເສດຖະກິດພິເສດນີ້ ຈີນເພິ່ນເຂົ້າມາເຮັດເຂດເສດຖະກິດພິເສດໄຊເສດຖາ ເຂດເສດຖະກິດພິເສດບຶງທາດຫຼວງ ກໍຍັງມີຫຼາຍໆຈຸດເນາະ ໃນຮອດທາງພາກໃຕ້ມັນກໍມີເນາະ ບໍ່ໄດ້ມີແຕ່ຢູ່ໃນນະຄອນຫຼວງວຽງຈັນນີ້ເນາະ ເຂດເສດຖະກິດພິເສດ. ໂອ້ ຝົນມັນໄລ່ເຂົ້າມາ ຍັງບໍ່ຮອດເຮົາເນາະ ເຮົາມາໄວ. ຕຶກໂຕນີ້ຈົນດຳໝົດແລ້ວ ເຂົາເຈົ້າຍັງບໍ່ເຮັດຕໍ່. ອັນນີ້ເປີດແລ້ວໂຕນີ້ ມີສຽງອັນກໍ່ສ້າງ ມີນັ້ນ ໂອ້ ກຳລັງຈະເຮັດແລ້ວເດ້ ເພິ່ນມີອັນນັ້ນຢູ່ຫັ້ນລະ ມີລົດມີຫຍັງ ໂອ້ ເລີ່ມເຮັດລະ ນີ້ເນາະ ເລີ່ມບຸກເບີກລະ ເລີ່ມເຮັດ ເລີ່ມສ້າງຕໍ່ລະ. ທາງໜ້ານີ້ທຸກຄົນ ເບື້ອງນັ້ນເປັນດ້ານຫຼັງຂອງສູນການຄ້າລາວໄຮເຕັກ ຕຶກເກົ່າ. ນີ້ເຂດໂຄງການເພິ່ນທາງໜ້ານີ້ແຫຼະ ບ່ອນເຮົາເວົ້າວ່າເປັນຕຶກທີ່ສູງ ຈຸດນີ້ ໄປຊື່ໆ ເຮົາບໍ່ເຄີຍໄປຈັກເທື່ອ ດຽວມື້ໜ້າຈຶ່ງໄປ. ເພິ່ນກຳລັງຖົມດິນຖົມຫຍັງ ເຫັນບໍ່? ລົດດອກລົດດາມຍັງຢູ່ໃນ. ທາງນີ້ກໍມີຄືກັນ ກຳລັງເຮັດເນາະ. ນີ້ ກຳລັງຂົນດິນຂົນຫຍັງໄປທໍ່ໃສ່ຢູ່. ກຳລັງເຮັດ ກຳລັງສ້າງ ກຳລັງແປງ. ເບື້ອງນີ້ເປັນຕຶກແບບນີ້ລະ ທາງນີ້ນະ. ອ້າ ລົດດຳມີແຕ່ຄັນໃຫຍ່ໆ. ຂັບລົດດຳນີ້ ເງິນເດືອນເຂົາເຈົ້າຄືຊິສູງເນາະ. ເອົາດຶງອອກໄປ. ພຸ້ນນະ ໂຮງງານເຂົາເຈົ້າ. ນີ້ເຂົາເຈົ້າກຳລັງເຮັດ. ໂອ້ ເຂົາເຈົ້າເອົາລົດຈອດໄວ້ນີ້ ໜ້າຈະເປັນລົດໂຄງການເຂົາເຈົ້າເຮັດນີ້. ນີ້ທຸກຄົນເຫັນບໍ່? ລົດດຳເຕັມເຂດນີ້ ຄົນວຸ່ນວັ່ນວຸ່ນວັ່ນເຮັດວຽກເຮັດງານຢູ່. ລົດຈົກເຂົາເຈົ້າກຳລັງເລີກວຽກເດ້ ກຸ່ມໆໆອອກມາ. ຄົນລາວເຮົາວ່າຂັບ ຫຼືຄົນຈີນເນາະ? ຄົນລາວເຮົາເດ້. ອໍ ເລີ່ມ ສາມຄັນ ທາງນັ້ນ ທາງໃນລົດດາບ ລົດດາບກຳລັງເຂົ້າໄປ ແກ່ດິນເຂົ້າໄປເດ້ທຸກຄົນ ວ່າເຂົາເຈົ້າແກ່ມາແຕ່ໃສ ເອົາດິນເຂົ້າມາຖອກໃສ່. ລົດຄັນນີ້ຄ່ອຍຍ່າງມານີ້ ເລີ່ມ ອໍ ປຶບ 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 ເນາະ ສາມຄັນ. ເຂົາເຈົ້າຈົກແລ້ວເປັນດິນດຳແບບນີ້ເນາະ. ມາເບິ່ງທຸກຄົນ. ໂອ້ ມີລົດອັນນັ້ນອີກນີ້ ສາມຄັນກຳລັງອອກມາ ລົດເກດວະ. ນີ້ກຳລັງເຮັດ ກຳລັງສ້າງທຸກຄົນເອີຍ. ຈວດໆໆໆຢູ່. ການສ້າງສາພັດທະນາເລື້ອຍໆເນາະ ກຳລັງເດີນໜ້າ. ອັນນີ້ເຂົາເຈົ້າຈົກເປັນດິນດຳແບບນີ້ເນາະ ມັນດຳນີ້ເປັນບຶງເດ້ໂຕນີ້. ເຂົາເຈົ້າຈະຈົກໃຫ້ມັນອັນນັ້ນ ໃຫ້ມັນບໍ່ມີນ້ຳທຸກຄົນ ຕາມເຮົາເບິ່ງນີ້. ຈຸດໃດທີ່ເປັນນ້ຳອອກບໍ່ ຄືຢູ່ບ້ານເຮົາ ເຂົາເຈົ້າຈະຈົກແບບນີ້ ຈົກເລີຍ ເຫັນບໍ່ ຈົກເປັນບົວ ບໍ່ໃຫ້ມັນມີອັນຄື້ນນ້ຳ ບຸນນ້ຳ ນ້ຳອອກບໍ່ ຄືຕອນອັນນັ້ນ ມັນຈຶ່ງບໍ່ບຸນ ມັນຈຶ່ງບໍ່ຫຼຸບບຸນວ່າຊັ້ນ. ນີ້ ອັນນີ້ທາງເຮັດແບບ ເຂົາເຈົ້າຈົກອອກໃຫ້ມັນໝົດເລີຍເດ້ ເຂົາເຈົ້າຈົກຂຶ້ນມາ. ບ່ອນນີ້ນ້ຳບຸນອອກ ເຂົາເຈົ້າຈົກ ຈົກ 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 ຈົກນ້ຳໃຫ້ມັນໝົດເລີຍນະ. ກຳລັງເຮັດ ກຳລັງສ້າງທຸກຄົນເອີຍ. ໄປ ມາອັບເດດໃໝ່ອີກຄັ້ງໃນຄລິບຖັດໄປ ອັບເດດເລື້ອຍໆເນາະ. ນີ້ແຫຼະທຸກຄົນເອີຍ ເອົາມາຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ໂອ້ ຈຸດນີ້ມີຄົນຍາມຢູ່ນີ້ເນາະ. ລົດດາມມັນເຂົ້າອອກທາງນີ້ເດ້ທຸກຄົນ. ເຂົາເຈົ້າມີພະນັກງານຕີປ້ອມຍາມຢູ່ນີ້. ເຂົ້າມາກໍເກັບປີ້ ອອກໄປກໍເກັບປີ້ໄດ້ເບິ່ງ ສອງດ້ານເລີຍ. ມີນາຍຄຸມ ມີຜູ້ເກັບຖ້ຽວເນາະ. ນີ້ເຫັນບໍ່ ເກັບປີ້ ຖ່າຍຮູບລົດ. ຖ້າຜູ້ໃດມີລົດດາມນີ້ ໜ້າຈະເອົາມາເຂົ້າໂຄງການເພິ່ນນີ້ໄດ້ເນາະ. ອໍ ນີ້ເຂົາເຈົ້າກຳລັງຖອກດິນໃສ່ອັນນີ້ ເຫັນບໍ່? ຖົມດິນເນາະ. ຂ້າງນັ້ນກໍກຳລັງຖົມ ເຫັນບໍ່? ເປັນລົດ ຍັງຖົມໃໝ່. ເຈົ້າເອົາດິນຢູ່ໃສມາເນາະ? ນີ້ທາງນີ້ເຫັນກຳລັງຖົມຢູ່ເລີຍ. ນີ້ ອັນນີ້ຕ່າງດິນເຂົ້າມາເດ້. ພວກເຂົາເຈົ້າໄປເອົາຢູ່ໃສມາ? ບາດອອກໄປນີ້ລົດເປົ່າເນາະ ບາດເຂົ້າມາລົດດິນເຕັມ. ຫຼາຍຄົນວ່າຢູ່ເຂດບຶງທາດຫຼວງທາງບໍ່ດີ, ມັນບໍ່ແມ່ນທຸກຄົນເອີຍ. ອັນນີ້ມັນເຂດລົດບັນທຸກເຂົາເຈົ້າກຳລັງເຮັດ, ມັນທ່ຽວຫຼາຍເນາະ, ລົດບັນທຸກໜັກເຂົາເຈົ້າແປງເດ້. ອັນນີ້ເປັນເຂດເສດຖະກິດຂອງເຂົາເຈົ້າເດ້. ເຮົາຈະໄປເວົ້າອັນມົ້ວໄປຫຼາຍບໍ່ໄດ້ເດ້ທຸກຄົນເນາະ. ເຂດເພິ່ນກຳລັງເຮັດ, ແຕ່ວ່າບາງທ່ານກໍໜ້າຈະຮູ້ຂໍ້ມູນກ່ອນເຮົາເນາະ. ເຮົາກໍເວົ້າແບບຕາມທີ່ເຮົາເຫັນຊື່ໆເດີທຸກຄົນ. ຖ້າເຮົາເວົ້າຜິດພາດຕ້ອງຂໍໂທດຂໍອະໄພເນາະ. ນີ້ ອັນນີ້ຮູບເປັນແບບນີ້ ເພາະເປັນເຂດໂຄງການຂອງເພິ່ນກຳລັງເຮັດກຳລັງສ້າງເນາະ. ລົດບັນທຸກທ່ຽວເດ້ ລົດອັນນັ້ນເດ້. ເຂດໂຄງການເພິ່ນ ເຂດພັດທະນາເພິ່ນ. ຄືບ່ອນເຮົາເຂົ້າມາແຕ່ປະຕູໂຂງພຸ້ນແຫຼະ. ແຕ່ກ່ອນຕອນເພິ່ນເຮັດທຳອິດ ມັນມີປະຕູໂຂງ ແລ້ວມີປ້ອມລັດຢູ່ຫັ້ນເດ້ ເພິ່ນບໍ່ໄດ້ໃຫ້ຜ່ານຄືມາຍາມນີ້ເດ້. ແຕ່ກ່ອນນັ້ນ 4-5 ປີຫຼັງນັ້ນ ຫຼາຍຄົນໜ້າຈະຮູ້ເນາະ ມີໄມ້ກ້ານຢູ່ເດ້ ຖ້າທ່ານໃດຈະເຂົ້າມານີ້. ເພິ່ນຖາມວ່າເຂົ້າມາຫຍັງ ມາຫຍັງ ແມ່ນຫຍັງປະມານນີ້ນະ 4-5 ປີຫຼັງພຸ້ນເນາະ. ແຕ່ຍາມນີ້ເພິ່ນເຮັດເປັນຖະໜົນຜ່ານເຂົ້າມາເລີຍ ໃຜຢາກເຂົ້າມາກໍເຂົ້າມາໄດ້ເລີຍນະ ເພາະເພິ່ນເປີດເປັນສວນສາທາລະນະຢູ່ນີ້ ເຂດບຶງນີ້ເນາະ. ແຕ່ຕອນນັ້ນຍັງເພິ່ນຍັງອັນນັ້ນຢູ່ ຢູ່ເຂດບຶງທາດຫຼວງນີ້ ແຕ່ກ່ອນຍັງມີຕຳຫຼວດ ມີອັນນັ້ນເພິ່ນລໍຢູ່ເດ້ ຍາມນີ້ບໍ່ເຫັນລະ. ປ້ອງກັນເວນຍາມ ຍາມນີ້ບໍ່ເຫັນລະ ບໍ່ເຫັນມີລະ. ນີ້ ອັນນີ້ເຂດລົດເພິ່ນທ່ຽວ ອັນນີ້ທຸກຄົນເອີຍ ເພິ່ນກໍຂຽນປ້າຍໃສ່ເນາະ ເຂດກໍ່ສ້າງ ເຂົ້າມາກໍຕ້ອງໄດ້ ມັນເຂົ້າມາກໍລຳບາກແຫຼະ ມັນເຂດລົດເພິ່ນທ່ຽວເດ້ ເຂດນີ້ເພິ່ນກຳລັງເຮັດກຳລັງສ້າງຢູ່. ອັນນີ້ເຂດທາງເຮັດນີ້ ເຮົາເບິ່ງນີ້ໜ້າຈະເປັນໂຄງການເພິ່ນເປັນຜູ້ແປງໃນທາງເສັ້ນນີ້ ເປັນເຈົ້າຂອງໂຄງການເພິ່ນນີ້ນະ. ເພາະມັນເປັນເຂດເສດຖະກິດຂອງເພິ່ນມາເຮັດ ມາສຳປະທານມາສ້າງ ຕາມຄວາມເຂົ້າໃຈຂອງເຮົາລະແມ່ນແບບນັ້ນ. ຊິ່ງອອກມາເລີຍ ຈືດໆ ຖະໜົນທາດຫຼວງ. ເຮົາຂຶ້ນນີ້ລົດຈັກ ລົດຖີບ ລົດຈັກເຂົາເຈົ້າກໍຂຶ້ນນີ້ຄືກັນ. ຖະໜົນທາດຫຼວງ. ທາງໜ້າມີຕຶກນີ້ ກຳລັງເຮັດ ກຳລັງສ້າງ. ບໍ່ມາຈຸດນີ້ ເຮົາຫຼີກໄປທາງນັ້ນກໍໄດ້ເນາະ ໄປທາງນັ້ນ ກ່ຽວໄປທາງນັ້ນກໍໄດ້ຄືກັນ. ແຕ່ວ່າຫັ້ນມາທາງສວຍນີ້ ຂີ້ຝຸ່ນໜ້າຈະຫຼາຍ. ເຮົາໄປເບິ່ງເຂດບຶງກ່ອນທຸກຄົນເນາະ ຈຶ່ງເລາະມາເບິ່ງແຄມໜອງນ້ຳ ມັນຈຶ່ງກ່ຽວມາເນາະ. ໂອ້ ນີ້ເປັນຕົ້ນ ປູກຕົ້ນໄມ້ສວຍງາມແຄມ. ອາຈ້າ ໂອ້ ໂທດ ໄອທຸກຄົນເອີຍ. ປະມານນີ້ແຫຼະ ເຮົາເກັບພາບບັນຍາກາດມາ. ໂອ້ ໄດ້ຈັກນາທີລະ 18 ນາທີເນາະ ຄລິບນີ້. ຄລິບທາງຫຼັງເຮົາເກັບມາເມື່ອກີ້ໄດ້ປະມານ 40 ປາຍ 50 ນາທີເນາະ ແຕ່ວ່າເຮົາມັນຢ້ານມັນຍາວຫຼາຍເນາະ ກໍເລີຍມາຕໍ່ແບບນີ້ຊະ ເຮັດຊື່ຄລິບມາໃຫ້ມັນອັນນັ້ນໄປ ມັນບໍ່ຍາວເກີນໄປນະ. ມາເບິ່ງທາງນັ້ນເດີທຸກຄົນ ເບິ່ງເດີ ດີ ທາງນັ້ນເຮົາເບິ່ງມາ ໂຕທີ່ມີຕຶກສູງ ເປັນມີຄົນມາຍ່າງມາແລ່ນອອກກຳລັງກາຍຫຼາຍເນາະ. ໂອ້ ແຕ່ວ່າບ່ອນສວນສະໄລເດີເດັກນ້ອຍຫຼິ້ນເຂົາເຈົ້າປິດຕິມື້ນີ້ ບໍ່ເຫັນໄຟ. ບາງຈຸດກໍເປີດເນາະ ແຕ່ສະໄລເດີໂຕນັ້ນໜ້າຈະປິດ ບໍ່ໄດ້ໄຕ້ໄຟ. ແຕ່ຍັງມີຄົນມາຍ່າງມາແລ່ນອອກກຳລັງກາຍຢູ່ເດ້. ຝົນນີ້ບໍ່ທັນຕົກແລ້ວນີ້ ເຫງົາໄປພຸ້ນໝົດລະ ບໍ່ຕົກຮອດເຮົາຊ້ຳ. ແຕ່ວ່າຕອນດຶກໆມານີ້ຢ້ານບໍ່ເຫຼືອເດ້. ນີ້ຮອດເຂດໜອງນ້ຳແລ້ວທຸກຄົນ ບັນຍາກາດຍາມແລງ ແຕ່ວ່າທ້ອງຟ້າມັນຈະບົດໆເນາະ ຟ້າມືດ ຟ້າມືດຝົນນະ ແຕ່ຝົນຍັງບໍ່ທັນຕົກ. ລົດເຂົາເຈົ້າມາ ຂ້າມໄປອ່ານປ້າຍສີຟ້າຢູ່ເບື້ອງນັ້ນ. ລຸກ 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 ດຽວ ນີ້ລົດອອກມາ ຂຶ້ນນີ້ ຂຶ້ນນີ້. ໜອງນ້ຳ ໜອງຕົວນີ້ເພິ່ນຈະບໍ່ຖົມເນາະ ເພິ່ນຈະເຮັດເປັນປະໄວ້ແບບນີ້. ນີ້ມາອ່ານປະກາດແຈ້ງເຕືອນ ມາອ່ານກົດຂອງເພິ່ນ ມີພາສາຈີນນຳ. ປ້າຍແຈ້ງການເນາະ ເຖິງພໍ່ແມ່ປະຊາຊົນທີ່ເຄົາລົບ ແລະ ເຄົາລົບນັບຖື ເພື່ອປົກປັກຮັກສາຫຍ້າທີ່ປົ່ງໃໝ່ ເຮັດສະພາບແວດລ້ອມ ຈຶ່ງແຈ້ງໃຫ້ຜູ້ໃຊ້ລົດທັງຫຼາຍຈົ່ງຈອດໃຫ້ເປັນລະບຽບຮຽບຮ້ອຍຢູ່ສະຖານທີ່ທີ່ໄດ້ກຳນົດເປັນບ່ອນຈອດລົດ. ອໍ ເພິ່ນໃຫ້ຈອດເປັນລະບຽບເນາະ. ຖ້າທ່ານໃດຝືນຈະຖືກປັບໃໝ 30,000 ກີບຕໍ່ຄັ້ງ. ພ້ອມດຽວກັນນີ້ກໍຫ້າມບໍ່ໃຫ້ເອົາລົດທຸກຊະນິດຜ່ານເຂດພື້ນທີ່ຫຍ້າຂຽວເຂົ້າໄປເຖິງແຄມໜອງນ້ຳໃຫຍ່. ທ່ານໃດຝ່າຝືນຈະຖືກປັບໃໝລົດໃຫຍ່ 200,000 ກີບຕໍ່ຄັ້ງ, ລົດຈັກ 50,000 ກີບຕໍ່ຄັ້ງ, ລົດຖີບ 20,000 ກີບຕໍ່ຄັ້ງ. ດັ່ງນັ້ນຈຶ່ງແຈ້ງມາເພື່ອຊາບ ແລະ ປະຕິບັດດ້ວຍ. ອໍ ເຂດເສດຖະກິດບຶງທາດຫຼວງ ເຂດຂອງເພິ່ນລະ ເຂົາເປັນເຂດພັດທະນາ ເປັນເຂດເສດຖະກິດພິເສດເນາະ. ນີ້ແຫຼະທຸກຄົນເດ້ ບັນຍາກາດທຸກຄົນເນາະ. ນີ້ແຫຼະ ເຮົາເຂົ້າມາເກັບບັນຍາກາດໃນແລງມື້ນີ້ ເຂດໜອງນ້ຳນີ້ ເຂົ້າໄປໃນນີ້ເພິ່ນເວົ້າ ບ່ອນເພິ່ນໃຫ້ຈອດ ບ່ອນເພິ່ນໃຫ້ນັ້ນເນາະ ມາເພິ່ນກະວາງກົດວາງຫຍັງໃຫ້ປະຕິບັດເນາະ. ຖ້າຝ່າຝືນເພິ່ນກໍປັບໃໝຄືເພິ່ນເວົ້າຫັ້ນແຫຼະ. ເຮົາຕ້ອງອອກໄປທາງນັ້ນບັດນີ້. ໂອ້ ຄົນມາຍ່າງຫຼາຍ. ອອກໄປທາງຖະໜົນທາດຫຼວງພຸ້ນ ບໍ່ລົງໄປທາງນັ້ນແລ້ວ. ຈຶບ ໄປທາງນີ້ ທາງນີ້. ຂຽວໆນີ້ມັນໜ້າຈະເປັນຕູບ ມັນຫຍັງບໍ່ຮູ້ເລີຍ ເຮົາກໍໄດ້ ຕູບຍາມວ່າ ຫຼືວ່າຕູບມັນຫຍັງ ມີຫຼາຍເດ້ ເປັນຕູບ ເປັນຕູບ ຢູ່ແຕ່ລະຈຸດ. ໂອ້ ທາງນັ້ນຟ້າມືດ. ອອກຈາກນີ້ໄປແລ້ວບັດນີ້ ອອກໄປທາງນີ້ພີ້ຕໍ່. ຈອດນີ້ເບົາເບິ່ງໜຶ່ງກ່ອນທຸກຄົນເນາະ. ດຽວຈັກໜ້ອຍຈຶ່ງບັນທຶກຕໍ່. ເພິ່ນຍັງຈົ່ງແຜນທາງໄວ້ແບບນັ້ນເດ້ທຸກຄົນເນາະ, ຍັງມີທາງຊອຍທາງຫຍັງ, ເພິ່ນວາງແຜນຜັງໄວ້ໝົດລະເຂດນີ້. ໂອ້ ອັນນີ້ສວນຜັກຕົບ ຜັກຫຍັງເຕັມຢູ່ນີ້. ໂອ້ ນ້ຳເຂດນີ້ຮູ້ສຶກວ່າແຫ້ງລົງ ຈະຈົກ ຍາມແລ້ງນີ້ ຍາມຝົນມານີ້ເຕັມໝົດເລີຍ. ໄປອອກທາງນີ້ຕໍ່ທຸກຄົນເອີຍ. ເລາະໄປໃຫ້ທຸກທ່ານໄດ້ເບິ່ງເນາະ ບັນຍາກາດຍາມແລງບ້ານເຮົາ ນະຄອນຫຼວງວຽງຈັນ. ອັນນີ້ເຂດເມືອງໄຊເສດຖາເນາະ. ນີ້ຕຶກອັນນີ້ກຳລັງເຮັດຫຼາຍຊັ້ນເນາະ. ແຜ່ນດິນໄຫວຍັງບໍ່ໄດ້ເປັນຫຍັງເນາະ. ເພິ່ນກໍໜ້າຈະມາກວດສອບມາຫຍັງແຫຼະ ທາງວິຊາການເພິ່ນ. ເພິ່ນເອົາດິນນີ້ມາເທາະໃສ່ເນາະ. ແຕ່ກ່ອນມັນເປັນທາງຢາງແຕ່ກ່ອນ ແລ້ວມັນດຸບ ແລ້ວເພິ່ນເອົາດິນມາໃສ່ ແລ້ວທ່ຽວລົດໃຫຍ່ທ່ຽວເລີຍ ເຕະເຂົ້າໄປນະ. ເປັນລົດໃຫຍ່ຄົນດຽວແກ່ດິນ ແຕ່ບໍ່ຮູ້ວ່າເພິ່ນແກ່ມາແຕ່ໃສເດ້ຂີ້ດິນທຸກຄົນ ມັນຍັງແກ່ມາຢູ່ ມາຖອດແລ້ວກໍອອກໄປ ມາຖອດແລ້ວກໍອອກໄປ ຈົນແລ້ວໂຄງການເພິ່ນແລ້ວເນາະ. ເຂດຕະຫຼາດບຶງທາດຫຼວງນີ້ ຫຼາຍຄົນໜ້າຈະບໍ່ມາຊ່ວງນີ້ ເພາະມັນບໍ່ເລາະ ມັນບໍ່ສະດວກນະ ທາງເຂົ້າມາມັນຍາກເນາະ. ຖ້າຝົນຕົກນີ້ ໂອ້ ລົດເປື້ອນໝົດແຫຼະ ເຂົ້າມາຢຽບທີ່ອັນນີ້. ຖ້າຟ້າແດດນີ້ກໍມາປະມານນີ້ ຈະມີຂີ້ຝຸ່ນໜ້ອຍໜຶ່ງເນາະ. ຖ້າມັນແດດເລີຍ ຂີ້ຝຸ່ນຫຼາຍ. ຕະຫຼາດນີ້ໄດ້ຮັບຜົນກະທົບໜ້ອຍໜຶ່ງ ຈຳເປັນແຫຼະໃນຊ່ວງກໍ່ສ້າງເດ້ເນາະ. ກັບເຂດທາງໃນກໍໜ້າຈະມີຜົນກະທົບໜ້ອຍໜຶ່ງເນາະ ເຂ ດສວນສະໜຸກຫຼິ້ນ ສວນຫຼິ້ນ ສວນຫຍັງເຂົາເຈົ້ານະ. ມັນມີຂີ້ຝຸ່ນເດ້ເຂດນີ້ ເຂົາເຈົ້າບໍ່ຢາກມາປານໃດ. ເບື້ອງນັ້ນຕະຫຼາດບຶງທາດຫຼວງ ໂຕນີ້ໄດ້ຮັບຜົນກະທົບເຕັມໆເລີຍໃນຊ່ວງນີ້. ຍັງຢູ່ໃນຊ່ວງການພັດທະນາເນາະ ເຮົາບໍ່ໄດ້ໂທດໃຜໄດ້ເດ້ເນາະ ເຂດກຳລັງສ້າງເດ້ ເຮັດຈັ່ງໃດໄດ້ ເຂດເສດຖະກິດເນາະ ຂອງເພິ່ນ. ພໍ່ແມ່ປະຊາຊົນທ່ຽວຜ່ານເຂດນີ້ກໍຫຼາຍເນາະ ຍາມແລງຍາມເຊົ້າ ໄປວຽກໄປການ ຫຼາຍທ່ານຫຼາຍຄົນກໍທ່ຽວຜ່ານມາໃນເສັ້ນທາງນີ້. ໃຫ້ທຸກທ່ານໄດ້ເບິ່ງບັນຍາກາດສົດເນາະ ໄດ້ເບິ່ງໄດ້ຊົມເນາະ. ໂດນໆມາເບຣກທີໜຶ່ງໃຫ້ທຸກທ່ານໄດ້ເບິ່ງ. ໂອ້ ນີ້ຍັງກວ້າງຫຼາຍພຸ້ນນີ້ເນາະ. ໂອ້ ນີ້ເຂົາເຈົ້າໃຫ້ເຊົ່າຫ້ອງແຖວ ໃຫ້ເຊົ່າ. ໂອ້ ໃຜຊິມາເຊົ່າ? ຊ່ວງນີ້ບໍ່ມີດອກເນາະ ທາງບໍ່ດີ ເພິ່ນຍັງຢູ່ໃນການກໍ່ສ້າງຢູ່ ຂີ້ຝຸ່ນຍັງຫຼາຍຢູ່ ມີລົດແກ່ດິນເຂົ້າມາຫຼາຍ. ໂຊເຟີລົດດຳຊິໄດ້ເງິນຫຼາຍເນາະ. ເຮົາຈະລົງໄປທາງໃດດີທຸກຄົນ? ນີ້ຄືຮ້ານອາຫານ. ລ້ຽວຊ້າຍ. ລ້ຽວຊ້າຍໄປທາງຫົວຂົວ. ອັນນີ້ເຂດບ້ານໂນນຫວາຍເນາະ ໃສ່ເຂດຂາງາມແລງ. ຕອນນີ້ປະມານ 6 ໂມງປາຍໄດ້ລະ. ອັນນີ້ເປັນບັນຍາກາດສົດຢູ່ເຂດບ້ານໂນນຫວາຍເນາະ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຂດນີ້ກໍເສດຖະກິດເດ້ ແຕ່ເສົາໄຟຍັງທາງນີ້ໃຊ້ອັນນັ້ນໝົດ ໃຊ້ໂຊລາເຊວເນາະ ໃຊ້ອັນພະລັງງານແສງຕາເວັນ ແສງອາທິດນັ້ນ ບໍ່ໄດ້ໃຊ້ໄຟຟ້າ. ດຽວ. ນີ້ຮ້ານເຂົາເຈົ້າໃຫ້ເຊົ່າ ອັນນີ້ປິດຕັ້ງແຕ່ຊ່ວງສົງການມາຕິ ເຂົາເຈົ້າກໍມາເຊົ່າຂາຍເຄື່ອງແລ້ວ ມີຄົນມາເບິ່ງ ເຈົ້າມາເປີດໃຫ້ເບິ່ງ ຄົນກຳລັງມາເບິ່ງ ລົດທ່ຽວຫຼາຍຢູ່ເດ້ ຄົນເຂດນີ້ນະ ເສດຖະກິດດີຢູ່ສອງຂ້າງທາງນີ້ ເພາະວ່າຄົນຜ່ານໄປມາຫຼາຍ. ມີຮ້ານປີ້ງແບະ. ຮ້ານອາຫານ ຮ້ານກິນດື່ມເນາະ ຊົມບຶງຍິນດີຕ້ອນຮັບ. ໂອ້ ທາງໜ້າຟາມແບບ ມີຮ້ານຈີນ ຮ້ານຄົນຈີນ. ສະຖານີວຽງຈັນໃຕ້ເຂົ້ານີ້ທຸກຄົນເອີຍ ສະຖານີລົດໄຟວຽງຈັນຄຳສະຫວາດ ຫຼືວ່າສະຖານີວຽງຈັນໃຕ້. ໂອ້ ນີ້ຖ້າເຮົາຍາມມາ ມາຖ່າຍງາມບ່ອນນີ້ ມີທົ່ງນາຢູ່ ນາຄັນໄດຢູ່ນີ້ ທົ່ງນາໃຈກາງເມືອງ ບໍ່ແມ່ນໃຈກາງເມືອງ ເຂດນີ້ເປັນເຂດຊານເມືອງແຫຼະ ແຕ່ວ່າມີຄົນຫຼາຍແຫຼະ ເປັນ ລົດໄຟກຳລັງຮອດ ພວກນີ້ເຂົາເຈົ້າເຂົ້າໄປຮັບຫຼາຍ ເຂົ້າໄປເບິ່ງກ່ອນ ເຂົ້າໄປເບິ່ງ ໄດ້ມາແລ້ວ ພາທຸກທ່ານເຂົ້າໄປເບິ່ງສະຖານີລົດໄຟວຽງຈັນຄຳສະຫວາດເລີຍ ລົດໄຟວຽງຈັນຄຳສະຫວາດ ລົດໄຟລາວໄທ ມາແຕ່ໄທເດ້. ເຮົາເຫັນລົດເຂົາເຈົ້າມາຮັບຄົນຫຼາຍ ມີລົດທ່ຽວເຂົ້າມາຫຼາຍ ລົດໄຟໜ້າກຳລັງຈະຮອດບໍ່ນີ້ ເຂົ້າໄປບຶດໜຶ່ງກໍຮອດແລ້ວ ບໍ່ໄດ້ໄກເນາະ. ບັນຍາກາດທຸກຄົນເອີຍ ເຂົາເຈົ້າຂາຍສາລີ ໝາກມ່ວງ ໝາກເຜັດ. ອາຫານບ້ານໆເຮົານີ້ແຫຼະ ຜັກໝີ່ສີນາງ ແຕງໂມ ແຕງລາຍ. ໂອ້ ຕົວນີ້ມີໜອງຢູ່ນີ້ເລີຍ ຂຽດຮ້ອງຍາມແລງ. ຄລິບນີ້ຍາວໆເລີຍ ຕໍ່ເຂດເສດຖະກິດບຶງທາດຫຼວງເນາະ ມາຮອດສະຖານີລົດໄຟ ອອກຈາກເຂດເສດຖະກິດບຶງທາດຫຼວງມານີ້ກໍບໍ່ໄດ້ໄກທຸກຄົນ ປະມານຫຼັກໜຶ່ງນີ້ແຫຼະ ຫຼັກປາຍໜ້ອຍໜຶ່ງເນາະ 6-7 ນາທີນະ ຄັນຂີ່ລົດໃຫຍ່ລົດຈັກກໍໄດ້. ລົດຖີບນີ້ໄດ້ 10 ປາຍນາທີ ເຮົາຂີ່ມານີ້ 11 ນາທີ ອອກຈາກຈຸດນັ້ນມານີ້. ມັນເປັນວົງວຽນໃຫຍ່ ວຽນລາວ ສະບາຍດີປີໃໝ່. ໂອ້ ລົດເຂົາເຈົ້າໄປພຸ້ນເດ້ທຸກຄົນ ບໍ່ໄດ້ມາພີ້ເລີຍ. ລົດບໍ່ຮອດຕິ ວ່າເຂົາປິດຕູ້ແລ້ວບໍ? ໄດ້ມາແລ້ວກໍພາທຸກທ່ານເບິ່ງເລີຍ. ໂອ້ ເຂດນີ້ ອັນນັ້ນມັນໝູ່ບ້ານຈັດສັນບໍ? ອັນນັ້ນເປັນອາພາດເມັນນະທຸກຄົນ ຕົວນັ້ນຫຼາຍເດ້ ເປັນຕູບຄ້າຍໆດຽວເລີຍ. ໜ້າຈະເປັນໝູ່ບ້ານຈັດສັນເນາະ ຫຼືວ່າອາພາດເມັນນັ້ນນະ. ນີ້ໄດ້ຍິນສຽງເພິ່ນປະກາດ ລົດໄຟກຳລັງມາຮອດບໍ່? ມາແຕ່ໄທ. ປະຕູນີ້ປິດເດ້ ຮອດໂມງມາລະ ເພິ່ນເຮັດປິດເດ້. ສະຖານີວຽງຈັນຄຳສະຫວາດ ສະຖານີລົດເມວຽງຈັນໃຕ້. ນີ້ລົດໄຟກຳລັງຈະມາເດ້ທຸກຄົນ ເຫັນບໍ່? ເຂົາເຈົ້າມາຮັບລົດ ພີ່ນ້ອງເຂົາເຈົ້າມາຮັບຫຼາຍ ລົດເຂົາເຈົ້າມາຈອດຢູ່ຫັ້ນບັກຫຼາຍ ກຽມຮັບຜູ້ໂດຍສານອອກມາ. ໂອ້ ເບື້ອງນີ້ຍັງມີທົ່ງນາ ມີສວນເຂົາເຮັດຢູ່ນີ້. ລົດໄຟກຳລັງຈະຮອດ ນີ້ເຂົາເຈົ້າມາລໍຖ້າຮັບພີ່ນ້ອງ. ໂອ້ ທັນບໍ່ທັນ ໄດ້ຍິນສຽງລົດໄຟ. ໄປ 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 ຊິງ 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 ທັນບໍ່ ທັນບໍ່? ນີ້ ເດັດແລ້ວບໍ? ໂອ້ ເຫັນຫາງໜ້ອຍດຽວ ໃຫ້ທຸກຄົນໄດ້ເບິ່ງ. ເກືອບເດັດເນາະ. ນີ້ ເລື່ອນເຂົ້າໄປຫັ້ນລະ. ນີ້ ບໍ່ເຫັນຫົວ ເຫັນແຕ່ຫາງ. ຮອດລະ. ຮອດແລ້ວ ລົດໄຟຮອດແລ້ວ. ເຂົ້າໄປຖ່າຍບໍ່ທຸກຄົນ? ເອົາລົດຖີບໄປຈອດໄວ້ໃສວະ? ຈອດໄວ້ຂ້າງເບື້ອງນັ້ນເນາະ. ເຂົ້າໄປຖ່າຍຕອນນັ້ນຜູ້ຄົນຍ່າງອອກມາ. ຈາກຄົນເຮົາຈອດໄວ້ບົນລົດ ລົດຈັກເພິ່ນຈອດນີ້ກໍໄດ້. ຈອດໄວ້ນີ້ບາດໜຶ່ງ ແລ້ວເຮົາໄປຖ່າຍເນາະ. ເອົາຕົວນີ້ຖ່າຍ. ຮອດສະຖານີລົດເມວຽງຈັນຄຳສະຫວາດ ມາເບິ່ງບັນຍາກາດ ລົດໄຟກຳລັງຮອດເນາະ. ມາເບິ່ງບັນຍາກາດ ບໍ່ໄດ້ມາຖ່າຍດົນເຕີບລະ. ນີ້ທຸກຄົນ ພາເລາະເບິ່ງເນາະ. ລົດໄຟກຳລັງມາຮອດ ຄົນກຳລັງຊິອອກມາ. ປະຊາສຳພັນຫ້ອງຂາຍປີ້ຫ້ອງນ້ຳໄປທາງນີ້. ອັນນີ້ປິດແລ້ວເນາະ ຮ້ານຄ້າເຂົາເຈົ້າ ຮ້ານຄ້າປິດແລ້ວສ່ວນຫຼາຍ. ສະຖານີລົດໄຟວຽງຈັນຄຳສະຫວາດ ມີຜູ້ໂດຍສານຈະອອກມານີ້ເນາະ. ນີ້ ອັນນີ້ຕອນເຂົ້າໄປຈະເຂົ້ານີ້ ແຕ່ອອກມາ ອອກມາທາງນັ້ນ. ໂອ້ ຄົນຫຼາຍ. ການທູດລັດຖະບານກວດກາຄົນເຂົ້າເມືອງອາຊຽນ. ນີ້ ໂອ້ ຄົນຫຼາຍເນາະ. ນີ້ກຳລັງຊິອອກມາ ມາເບິ່ງທາງນີ້. ຜູ້ເຂົ້າມາຮັບກໍຢູ່ນີ້ແຫຼະ. ນີ້ອອກມານີ້. ໂອ້ ແຈ້ງປີແລ້ວອອກມາຢູ່ນີ້. ເຂົ້າໄດ້ສະເພາະເຈົ້າໜ້າທີ່ເຂົ້າໄປໃນຫ້ອງກຽດ. ມາຮັບຕ້ອງລໍຢູ່ພີ້ເນາະ. ຄົນກຳລັງອອກມາ. ຜູ້ໂດຍສານກຳລັງອອກມາ. ອັນນີ້ໂຊເຟີລົດໄຟຍ່າງ. ນີ້ຄົນຫຼາຍນະ ຕ້ອງມາແຈ້ງໃຫ້ກ່ອນ ແລ້ວຈຶ່ງອອກມາໄດ້ທຸກຄົນ. ກຳລັງອອກມາ ຜູ້ໂດຍສານກຳລັງອອກມາ. ເຈົ້າໜ້າທີ່ເພິ່ນມາປະຈຳຢູ່. ເອົາມາແຈ້ງໃຫ້ກ່ອນເນາະ. ໂອ້ ຫຼາຍໆເດ້ ລຽນຄິວເລີຍອອກມາ. ເຫັນຢູ່ ລົງໄປເລີຍໜອງຄາຍເນາະ ໃຫ້ມັນນ້ອຍຕົວນີ້. ອອກມາແລ້ວເນາະ ໄປ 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 ຜູ້ໂດຍສານກຳລັງອອກມາ. ທຸກຄົນ ເກັບໃຫ້ທຸກທ່ານໄດ້ເບິ່ງເນາະ ບັນຍາກາດສະຖານີລົດໄຟວຽງຈັນ ຄຳສະຫວາດ. ໂຕນີ້ຮ້ານເຂົາເຈົ້າກໍປິດແລ້ວ ຢູ່ທາງນີ້ ຮ້ານຄ້າຮ້ານຫຍັງ. ທາງອອກສາມ ອອກຢູ່ທາງພຸ້ນນັ້ນພຸ້ນສອງ ອອກນີ້ສາມ ປະຕູສາມ. ລົດມາຮັບກໍຈອດຢູ່ແບບນີ້. ແຕ່ໂຕນີ້ມັນບໍ່ຫຼາຍຄືອັນສະຖານີລົດໄຟລາວຈີນໂຕນັ້ນເນາະ ໂຕນັ້ນຫຼາຍ ໂຕນັ້ນ ລົດມາຮັບນີ້ເຕັມ ແຕ່ໂຕນີ້ມັນບໍ່ຫຼາຍຄືໂຕນັ້ນເນາະ. ໂຕນີ້ສ່ວນຫຼາຍມາແຕ່ໄທ ມາແຕ່ໄທ ມາແຕ່ອຸດອນ. ນີ້ລົດຖີບເຮົາປັ່ນຕໍ່. ຈອດໄດ້ຊົ່ວຄາວ ມັນຈະບໍ່ໄດ້ເສຍປີ້ຄືໂຕອັນ ບໍ່ໄດ້ເສຍປີ້ຄືຢູ່ອັນນັ້ນ ສະຖານີລົດໄຟລາວຈີນ. ນີ້ສະຖານີລົດເມ ລົດໄຟບໍ່ນີ້ເມ ເວົ້າຜິດແລ້ວບັດນີ້. ນີ້ປະຕູອອກເນາະ ອອກມານີ້. ປະມານນີ້ແຫຼະທຸກຄົນ. ໄປຕໍ່ ໄປຕໍ່. ຄລິບນີ້ປະມານນີ້ກ່ອນທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ສະບາຍດີ. ນີ້ມີລົດໄຟມາທາງນັ້ນຢູ່ ນີ້ ໂອ້ ຈອດ ເຫັນບໍ່ທຸກຄົນ? ບັງ ບັງ ຈອດກ່ອນ ຈອດກ່ອນ. ນີ້ຫົວລົດໄຟເນາະ. ໜ້າຈະໄປຕໍ່ຂະບວນຢູ່ຫັ້ນ ແລ້ວກໍໄປຕໍ່ເລີຍເນາະ. ໄປ ໄປຕໍ່.